ສະບາຍດີ Luc Moore. Il faut réfléchir très vite. On peut pas attendre. On se dépêche. On se réunisse. On s'unisse. Très vite. ຕັ້ງແຕ່ດຽວນີ້ ທ່ານລຶກ ຈະເປັນໃຜກໍແລ້ວແຕ່ ຖືວ່າຢູ່ໃນປະເທດລາວ ຄົນລາວຈະຕ້ອງຈອດກັນໃຫ້ໄດ້. ອຸປະສັກຕ່າງໆເຄ່ຍອອກໄປ, ຕັດຈາກອຸປະສັກ. ບໍ່ມີອຸປະສັກ, ຄຳວ່າເຫັນດີ, ຍິນດີທີ່ຈະຮ່ວມ, ອັນນັ້ນຄືຄວາມຈິງ. ຈູຈອດກັນໃຫ້ໄດ້. ອິນເທີເນັດເຂົາກໍມີໄວ້ໃຫ້ແລ້ວ. ການສື່ສານເຂົາກໍມີໄວ້ໃຫ້ແລ້ວ. ຄວາມສະດວກເຂົາກໍມີໄວ້ໃຫ້ແລ້ວ. ຜູ້ອອກມາປາກ, ອອກມາເວົ້າ, ອອກມາສື່ສານກໍມີແລ້ວ. ສ້າງກັນຂຶ້ນມາເຄືອຂ່າຍນີ້, ນີ້ສຳຄັນເດ້. ສຳຄັນເດ້ ທ່ານລຶກມົວ. ຖ້າເຮົາຊິນອນໃຫ້ມັນເປັນເອງ, ມັນເປັນໄປບໍ່ໄດ້. ລູກບໍ່ໄຫ້ ແມ່ບໍ່ໃຫ້ກິນນົມ. ເຫັນບໍ່ລະ? ລູກບໍ່ໄຫ້ ແມ່ບໍ່ໃຫ້ກິນນົມ. Si l'enfant ne pleure pas, la maman ne savait pas comment nourrir, nourrit pas l'enfant. ແມ່ນ ມັນເປັນຈັ່ງຊັ້ນ. ຕ້ອງແມ່ນລູກໄຫ້ ແມ່ຈັ່ງຮູ້ຈັກວ່າລູກຢາກກິນນົມ. ລູກຕ້ອງແອວ. ດັ່ງນັ້ນເກີດຂຶ້ນມາສອງມື້ ມັນກໍໄຫ້ແອແງ ແອແງ ແອແງ ເພາະມັນຢາກກິນນົມ. ມັນເປັນທຳມະຊາດ ແລະ ກົດເກນຂອງມັນ. ທຸກວັນນີ້ຄົນຕ້ອງຮຽນຮູ້, ຄົນຕ້ອງພັດທະນາຄວາມຄິດ ແລະ ຈິດໃຈ, ຄົນຕ້ອງຕື່ນຕົວວ່າອະໄລຄືອະໄລ. ຄວາມຈະເລີນມັນມີຢູ່ແລ້ວໃນບ້ານເຮົາ ນ້ອງທະນະພອນ, ທຳມະຊາດກໍອຳນວຍຢູ່ແລ້ວ, ເຂົ້ານ້ຳຊ້ຳປາກໍມີ, ຊັບພະຍາກອນລາວກໍມີ. ນີ້ແຫຼະພີ່ນ້ອງ, ເຮັດຈັ່ງໃດລຸງວ່າຢຸດສຳປະທານບໍລິສັດຢູ່ລາວຂອງຕ່າງປະເທດ? ໄຟຈູດ, ໄຟຈູດ, ຈົບ, ຢຸດ. ລົດມັນກໍຈູດ, ບໍລິສັດມັນກໍຈູດ, ມັນຢູ່ບໍ່ໄດ້ ມັນກໍໜີ. ມີເທົ່ານັ້ນ, ບໍ່ມີຫຍັງ. ການຕໍ່ສູ້, ປະຊາຊົນບໍ່ໄດ້ຮັບຄວາມເປັນທຳ, ຍຶດເອົາດິນເອົາດອນເຂົາ, ໄຟຈູດ, ບໍ່ມີຫຍັງ. ຈູດພວກຕ່າງປະເທດມາລຸກລານ, ຊອບທຳໃດ, ບໍ່ແມ່ນຜິດໃດ, ແມ່ນຄວາມຊອບທຳໃດ. ປະເທດໃດກໍຕາມ, ຖ້າໄປຍຶດຂອງເຂົານະ, ເຂົາຈູດຖິ້ມ. ມັນເປັນເລື່ອງງ່າຍໆ, ມັນເປັນເລື່ອງງ່າຍໆ, ມັນເປັນເລື່ອງການຕໍ່ສູ້, ມັນຊອບທຳເດ້. ມັນຊິເຮັດຈັ່ງໃດ? ຄັນຊິມືນຕາເມົາໆຢູ່, ເຂົາກໍຊິຫ່ວງຫຍັງນຳເຈົ້າ? ເຂົາບໍ່ແມ່ນຍາດພີ່ນ້ອງເຈົ້າ. ເຮົາຊິຖ້າລັດມາຍົກເລີກ, ມັນກໍບໍ່ຍົກເລີກ, ມັນກໍໄດ້ແຕ່ເວົ້າ ອັນສຳປະທານ ອັນໃດກໍສຳປະທານ, ຢາກສະເໜີທ່ານປະທານ, ມັນບໍ່ມີປະໂຫຍດດອກອັນນັ້ນ. ມຶງຊິເວົ້າຈົນດາກມຶງອອກ, ມັນກໍບໍ່ມີຫຍັງປ່ຽນແປງ, ອີວາລີວັດເວດສະພົງ. ອີຜູ້ແທນລາຊະດອນ, ບັກຜູ້ແທນລາຊະດອນໃນສະພາ, ເວົ້າຈົນຕາຍກໍບໍ່ມີຫຍັງເກີດຂຶ້ນ. ເພາະວ່າພາກປະຕິບັດສູບໍ່ມີ, ຄວາມຈິງໃຈສູບໍ່ມີ, ສູເປັນຜູ້ແທນຫຸ້ນເສີດ, ມັນບໍ່ມີຫຍັງເກີດຂຶ້ນ. ເຂົາໃຫ້ຫຼິ້ນລະຄອນກ້ອມຊື່ໆ, ບໍ່ມີຫຍັງ, ບໍ່ມີຫຍັງປ່ຽນແປງພີ່ນ້ອງ. ອັນປ່ຽນແປງໄວທີ່ສຸດ, ໄຟຈູດບໍລິສັດມັນໄປໄວປານຫຍັງ? ມັນອອກໄປຜູ້ດຽວ, ຂັດຂວາງມັນ, ຕໍ່ຕ້ານມັນ, ຢູ່ບໍ່ໄດ້ພີ່ນ້ອງ. ຍີ່ປຸ່ນໄປຍຶດເມືອງຈີນ, ຄົນຈີນເຂົາກໍຕໍ່ສູ້, ບໍ່ໄດ້ເປັນພິດເປັນໄພບໍ? ນີ້ ຜິດພາດບໍ? ຄົນຈີນເຂົາກໍຊະນະ, ເພາະເຂົາຕໍ່ສູ້. ໄປຍຶດເມືອງຫວຽດນາມ, ຫວຽດນາມກໍຕໍ່ສູ້ປົດປ່ອຍຕົວເອງ, ກັບກາຍມາເປັນລັດທິຄອມມິວນິດ. ເຂົາມັກລັດທິຄອມມິວນິດ, ເຂົາກໍໄປລັດທິຄອມມິວນິດ, ແຕ່ວ່າຄວາມຊອບທຳໃນການຕໍ່ສູ້. ບັດເຂົາມາຍຶດເມືອງລາວ, ເຈົ້າລະມືນຕາເມົາໆ. ເຂົາມາທຳລາຍຄົນລາວ, ເຈົ້າກໍມືນຕາເມົາໆ. ແລ້ວເຈົ້າເປັນຫຍັງລະ? ຮະ? ເຈົ້າເປັນຫຍັງ? ຖ້າເຈົ້າບໍ່ຮູ້ຈັກຕໍ່ສູ້, ເຈົ້າປົກປ້ອງນາເຈົ້າບໍ່ໄດ້ຫວາ? ເຂົາມາຍຶດເອົານາເຈົ້າປົກປ້ອງບໍ່ໄດ້ຫວາ? ມັນເອົາລົດມາດຸດ, ມັນເອົາລົດຈອດໄວ້ບໍ? ມັນບໍ່ຈອດບໍ? ມັນກໍຈອດລົດມັນນະ. ມັນບໍ່ຫຼັບບໍ່ນອນບໍ? ມັນກໍນອນ. ມັນ ມັນໃກ້ໂຕທີ່ສຸດ ການຕໍ່ສູ້ນະ ມັນບໍ່ໄດ້ໄກໂຕ. ແຕ່ພວກເຈົ້າຊິເລືອກນອນຫຼັບຕາເມົາໆເບິ່ງບໍ ມືນຕາເມົາໆເບິ່ງບໍ ກໍສຸດແລ້ວແຕ່ພວກເຈົ້າແຫຼະ. ມັນມາຂຸດໜ້າເຈົ້າ ເບິ່ງເດີ ເບິ່ງເດີ ຂັ້ນເທິງເດີ. ຂັ້ນເທິງໃສລະ? ຂັ້ນເທິງໃສຊິມາເບິ່ງເຈົ້າ? ໂທດ. ເຂົາມາຍຶດນາຕົວເອງ ຮ້ອງຫາຂັ້ນເທິງ. ເອົ້າ ບໍ່ຈັກແລ້ວ. ໄຟຕອກມັນໄໝ້ໄປແລ້ວ ເຈົ້າຊິເຮັດຫຍັງ? ຄົນເບິດປະເທດບໍ່ເອົາເຈົ້າ. ຄົນເບິດປະເທດບໍ່ເອົາເຈົ້ານະ. ໄຟເຂົາຕອກ ຢູ່ນີ້ກໍໄໝ້ ຢູ່ຫັ້ນກໍໄໝ້. ຊັບສົມບັດມັນໄໝ້ ມັນຊິຢູ່ໄດ້ບໍ່? ນ້ຳມັນມັນຢູ່ໃສ? ສາງມັນຢູ່ໃສ ຂອງພວກນາຍທຶນເຫຼົ່ານີ້ນະ? ມັນມາລຸກລານປະຊາຊົນນີ້ ມັນມາຍຶດເອົາດິນເອົາດອນປະຊາຊົນນີ້ນະ. ມັນມາຂຸດຄຳ ມັນມາປູກປ່າກ້ວຍ ຄົນລາວຕາຍ. ດຽວເບິ່ງຊຳເໜືອ ມັນຂຸດໄປສັງກໍບໍ່ຮູ້ ນ້ຳກິນບໍ່ໄດ້. ປະຊາຊົນໄປກິນນ້ຳຢູ່ໃສລະ? ອາບນ້ຳຢູ່ໃສລະ? ບັກເຈົ້າເມືອງເຈົ້າແຂວງມັນໄປຕາຍໃສ? ບັກເຈົ້າແຂວງຊຽງຂວາງ ບັກເຈົ້າແຂວງຊຳເໜືອມັນໄປໃສ? ບັກລັດຖະບານພວກຊຳເໜືອມັນເຮັດຫຍັງຢູ່? ເຫັນບໍ່? ປະຊາຊົນຍັງຊິໄປພ້ອມມັນຢູ່ຫວາ? ຖ້າປະຊາຊົນເບິດປະເທດບໍ່ພ້ອມມັນແລ້ວ ມັນຊິເຮັດຫຍັງໄດ້? ຄົນຊຳເໜືອລຸກຂຶ້ນມາຈູດຂອງມັນເບິດທຸກຄົນ ຕັ້ງແຕ່ນ້ອຍຫາໃຫຍ່ ຫົວຕໍ່ປະມືນີ້ກໍຕ້ານມັນ. ບັກທອງລຸນຊິເຮັດຫຍັງໄດ້? ບັກທອງລຸນຄົນດຽວຊິໄປເຮັດຫຍັງໄດ້? ຕຳຫຼວດກໍບໍ່ເປັນໃຈ ທະຫານກໍບໍ່ເປັນໃຈ ເພາະວ່າດິນດອນຕອນຫຍ້າກໍເປັນຂອງພໍ່ແມ່ຂອງທະຫານ ເປັນຂອງຕຳຫຼວດ ພໍ່ແມ່ຕຳຫຼວດ ເປັນຂອງພໍ່ແມ່ພະນັກງານ. ມັນເປັນຜົນກະທົບແນ່ນອນ. ເຈົ້າຊິວ່າເຈົ້າເປັນທະຫານ ເຈົ້າບໍ່ມີຜົນກະທົບບໍ? ເຈົ້າຊິວ່າເຈົ້າເປັນຕຳຫຼວດ ເຈົ້າບໍ່ມີຜົນກະທົບບໍ? ມີຜົນກະທົບກັນທັງປະເທດ ເຈົ້າຍັງຊິບໍ່ຈັກຫວາ? ເຈົ້າຊິປົກປ້ອງໂຈນ? ເຈົ້າຊິຫາທະຫານເປັນນາຍພັນຕຳຫຼວດໄປຍາມບໍ່ຄຳໃຫ້ໂຈນ? ມີກຽດບໍ່ລະ? ຕຳຫຼວດໜ້າໝາຕິໄປຫາກິນນຳໂຈນ? ທະຫານກໍທະຫານໜ້າໝາຕິໄປຫາກິນນຳໂຈນ? ທະຫານມັນຕ້ອງປົກປ້ອງແຜ່ນດິນໂຕເອງ. ງ່າຍໆຫັ້ນແຫຼະ ລົດມັນແລ່ນມາຈອດໄວ້ ຈູດຖິ້ມ. ດົມມືບໍ່? ບໍ່ຈັກ ບໍ່ຮູ້ ບໍ່ເຫັນ ບໍ່ຈັກ. ກາງຄືນເມືອງລາວມັນມືດຄືຫຍັງນີ້ ບໍ່ມີໃຜເຫັນ ບໍ່ຈັກ. ເດັກນ້ອຍຫົວທົ່ວປະມືກໍເຮັດໄດ້ ອັນນີ້ນະ ມີຫຍັງ? ໃນປະເທດໃດເຂົາກໍເຮັດ ປະເທດຈີນເຂົາກໍເຮັດ ສະໄໝອັງກິດ ສະໄໝອາເມລິກາ ສະໄໝພວກຍີ່ປຸ່ນໄປເຮັດ ໄປລຸກລານຈີນ ເຂົາກໍລອບຈູດລອບທຳແບບນັ້ນແຫຼະ. ແລະມີບໍ່ປະຫວັດສາດເຂົາຂຽນໄວ້ວ່າ ພວກຈູດພວກທຳເຫຼົ່ານັ້ນບໍ່ດີນະ? ຄົນຈີນເຂົາຍົກຍໍປໍປັ້ນຊ້ຳ ເຂົາຂຽນປະຫວັດສາດວ່າ ພວກຕໍ່ສູ້ເຫຼົ່ານັ້ນເປັນວີລະຊົນ ເປັນວີລະກຳ. ນີ້ ອັນນີ້ແຫຼະສຳຄັນນະ ມັນເປັນວີລະກຳພີ່ນ້ອງ. ເຈົ້າມາລັກເອົາຂອງຂ້ອຍນະ ຂ້ອຍຈູດ ຂ້ອຍມີສິດ. ມັນຊິສູ້ໄດ້ບໍ່? ສູ້ບໍ່ໄດ້. ເອົ້າ ສາງນ້ຳມັນມັນໄຟໄໝ້ ບັກຈີນມັນມາຕັ້ງໂຮງງານຢູ່ຫັ້ນ ມັນມາຜະລິດຢາເຄມີ ມັນມາຜະລິດນັ້ນ ສາງໂຮງງານມັນໄໝ້ ມັນເບິດ ມັນຫຼຸບທຶນ ມັນຊິຢູ່ໄດ້ບໍ່? ມັນກໍໜີ. ບໍ່ແມ່ນບ້ານພໍ່ບ້ານແມ່ມັນ. ນີ້ຄືການຕໍ່ສູ້ແບບງ່າຍໆ. ຂະໜາດມົດແດງຊາຍນະ ເຈົ້າໄປຢຽບມັນນະ ມັນຍັງລຸມໃສ່ເຈົ້ານະ. ຂະໜາດມົດໃດ໋ ມັນບໍ່ໄດ້ມີສະໝອງຄືເຈົ້າໃດ໋ ມັນຕໍ່ສູ້ປົກປ້ອງຮັງຂອງມັນ. ການປົກປ້ອງຕົວເອງບໍ່ແມ່ນຄວາມຜິດໃດ໋ ແມ່ນຄວາມຊອບທຳໃດ໋ພີ່ນ້ອງ. ອັນນີ້ເຂົາຕີເມຍຕົວເອງ ຍາດເມຍກັນ ເຂົາເອົາເງິນມາລໍ້ ເຂົາຢາບ້າຢາພິດມາລໍ້ ເຂົາໃສ່ຢາ ເຮັດຫຍັງບໍ່ໄດ້ ຕີກັນ ຍາດເມຍກັນ ໜ້າສົມເພດເວທະນາ. ຜູ້ຊາຍກໍໄຫ້ ໄຫ້ໄປກອດກັບຈີນອີກ ວ່າເຂົາເອົາເມຍໂຕໄປ. ຄັນຄືລຸງສຸນທະລານີ້ ຄືຊິກອດມຶງແທ້ໆ ຄັນຂີ້ມຶງບໍ່ເຫ່ຍຫຼາຍເຕີບ. ບໍ່ແມ່ນສົ່ງເສີມຄວາມຮຸນແຮງ ແຕ່ມັນເປັນເລື່ອງຈິງ ພີ່ນ້ອງ ມັນເປັນເລື່ອງຈິງ. ເຈົ້າປົກປ້ອງຄອບຄົວເຈົ້າ ປົກປ້ອງເມຍເຈົ້າ ປົກປ້ອງລູກເຈົ້າ ມັນຖືກຕ້ອງ ມັນຄວາມຊອບທຳ. ເຈົ້າເປັນຄົນຊາດອື່ນ ເຈົ້າມາລຸກລານແບບນັ້ນ ເຈົ້າບໍ່ໄດ້ມາດີດອກ. ອັນນີ້ແຕ່ວ່າຄົນລາວເລີຍເອີຍ ພາກັນຫຼັບຕາເບິ່ງກັນຢູ່. ຮ້າຍກວ່າຄວາຍ ຄວາຍອາຟຣິກາ ສິງຊິກິນ ໂຕຜູ້ຍ່າງໜີ ໂຕແມ່ປິ່ນຫຼັງໃສ່ກັນ ເອົາລູກຢູ່ເຄິ່ງກາງ ຊົນສິງ ຕາຍ. ຄວາຍໂຕຜູ້ທີ່ສະແດງວ່າໂຕເກັ່ງໄປຜູ້ດຽວ ບໍ່ຊ່ອຍຮອດຜູ້ຍິງ ບໍ່ຊ່ອຍຮອດໂຕແມ່. ໂຕສິງລຸມໃສ່ເປັນຮ້ອຍ ຕາຍຄວາຍເຖິກນະ ແຕ່ຄວາຍແມ່ລອດ ເພາະມັນສາມັກຄີກັນ. ເຮົາມາປຽບທຽບສ່ຳນີ້ກໍໄດ້ລະພີ່ນ້ອງ ປຽບທຽບສ່ຳນີ້ກໍໄດ້ ວ່າຂະໜາດຄວາຍມັນຍັງສະຫຼາດ. ຄວາຍແມ່ນະ ປິ່ນກົ້ນໃສ່ກັນ ສິງກິນບໍ່ໄດ້ ໂດດເຂົ້າມາ ຄວາຍແມ່ຊິດ ຟົ້ງຂຶ້ນເທິງ ຕົກລົງມາເຕະ ໂດດເຂົ້າມາຊິດ ຕົກລົງມາໃສ່ລວະໄປ ສິງນະ ຂາຫັກໄປ. ນີ້ ມັນສຳຄັນ ຖ້າວ່າຄົນລາວລຸກຂຶ້ນມາປົກປ້ອງສົມບັດໂຕເອງ. ນັ້ນແຫຼະ ຜູ້ໃດເຮັດຫຍັງນະ ມັນຈະນຳຄວາມຫາຍະນະມາສູ່ນະ ມັນຈະແກ້ບໍ່ໄດ້. ຄັນມັນຫາຍະນະແລ້ວນະ ມັນຈະແກ້ບໍ່ໄດ້. ຄວາມນິຍົມຊົມຊອບທີ່ຈີນນັ້ນ ມັນຈະເອົາຄວາມຫາຍະນະມາໃຫ້ເຈົ້ານະ. ເຈົ້າປູກຖົ່ວລຽນ ເມືອງໄທນະ ເວົ້າເມືອງໄທນະ ເອົາຖົ່ວລຽນໄປສົ່ງໄປຂາຍ. ເບື້ອງຕົ້ນຈີນກໍຊື້ເຢັດດີ 5 ປີຕໍ່ມາ ຖົ່ວລຽນກໍເອົາໃນຖົ່ວລຽນໄປປູກໄປຄ້າຂາຍ. 5 ປີຕໍ່ມາ ຈີນເອົາຖົ່ວລຽນມາຂາຍຄືນໃຫ້ເຈົ້າ. ທຸກສິ່ງທຸກຢ່າງຂາຍກັບ ຈີນໄມ່ຊື້. ເຈົ້າສົ່ງຖົ່ວລຽນໄປ ຈີນມັນກໍບອກຖົ່ວລຽນນີ້ໄມ່ໄດ້ເກຣດ ຖົ່ວລຽນນີ້ມີຢາ ຖົ່ວລຽນນີ້ອ່ອນ ໄມ່ຊື້ ຕີກັບ ຫຼຸບທຶນເຈັ້ງ. ທຸກສິ່ງທຸກຢ່າງມັນຈະເກີດແບບນີ້. ຕໍ່ໄປເຈົ້າເອົາເຫຼັກໄປຂາຍຈີນ ມັນຊື້. ຕໍ່ໄປຈີນເອົາເຫຼັກມາຂາຍເຈົ້າ ເອົາເຫຼັກຂາດຄຸນນະພາບມາຂາຍເຈົ້າ. ສົ່ງບໍລິສັດເຂົ້າມາຜະລິດໃນປະເທດເຈົ້າ ເຫຼັກບໍ່ໄດ້ຄຸນນະພາບ. ທຸກສິ່ງທຸກຢ່າງມັນຈະສອດແຊກຢູ່ໃນນັ້ນ ທຳລາຍເຈົ້າມາຕະຫຼອດ. ອັນນີ້ຄືລະບົບຜະເດັດການ. ອັນນີ້ຄືລະບົບປີສາດ. ເຂົາບໍ່ໄດ້ຖືໃນຫຼັກການສາກົນ, ຫຼັກການການຄ້າ, ຫຼັກການການລົງທຶນ ບໍ່ມີ, ບໍ່ມີຈັນຍາບັນໃດໆທັງສິ້ນ. ເຮັດຫຍັງກໍຕາມເຫັນເບິດຫັ້ນແຫຼະ, ໂລກເຫັນ, ໂລກເຂົາເຫັນ. ເຈົ້າຊິເຮັດຫຍັງກໍຢ່າ, ຄັນເຈົ້າເຖື່ອນ ມັນກໍເຫັນ, ເຈົ້າບໍ່ເຖື່ອນມັນກໍເຫັນ. ແຕ່ວ່າເລື່ອງນີ້ ຖ້າເລື່ອງໄປເອົາຊັບສົມບັດ, ໄປຍຶດດິນໄຮ່ດິນນາ, ໄປລຸກລານໂຕນີ້ ເຂົາເຮັດໄດ້, ເຂົາເຮັດໄດ້. ແຕ່ກ່ຽວກັບເລື່ອງນັກທ່ອງທ່ຽວເປັນອີກເລື່ອງໜຶ່ງເດີ. ເລື່ອງນັກທ່ອງທ່ຽວນັ້ນເຂົາໄປທ່ຽວ, ຄັນເຂົາດື້ ເຈົ້າກໍຈັບເຂົາເຂົ້າລະບຽບແລ້ວກໍແລ້ວ. ເຈົ້າຢ່າໄປເຮັດການເຖື່ອນເນາະ, ອັນນັ້ນນະ ໄປເຮັດການເຖື່ອນ ມັນເສຍພາບພົດ, ອາດຈະຖືກ ແຕ່ມັນເສຍພາບພົດ. ເພາະເຈົ້າເປີດໃຫ້ກິນເຫຼົ້າເບິດມື້ເບິດຄືນ ມັນກໍເປັນຈັ່ງຊັ້ນ. ອັນນີ້ເຮົາກໍບໍ່ຕິເຂົາດອກເດີ, ຄົນມັນເປັນບ້າເມົານະ. ເຈົ້າໄປຕີຄົນບ້າ ໄປຂ້າຄົນເມົາກໍຜິດອີກ. ຕີຄົນບ້າຂ້າຄົນເມົາຜິດ ພີ່ນ້ອງ, ໃນກົດໝາຍເດ້. ລະວັງເດີພີ່ນ້ອງເດີ, ພີ່ນ້ອງຄົນໄທ ຕຳຫຼວດໄທກໍຢ່າ, ຕີຄົນບ້າຂ້າຄົນເມົາ ມັນເຮົາຜູ້ບໍ່ເມົານີ້ ເຮົາເສຍເດ້. ເພາະວ່າເຈົ້າອະນຸຍາດໃຫ້ເຂົາເມົາເຂົາມ່ວນ, ເຈົ້າໃຫ້ເຂົາກິນເຫຼົ້າໂອເວີ ກິນໃນຖະໜົນກໍກິນໄດ້. ໃນຕ່າງປະເທດບໍ່ມີກິນເຫຼົ້າແບບນັ້ນກາງຖະໜົນເດ້. ເຈົ້າຊິເອົາກະປ໋ອງເບຍໄປເວີນກິນກາງຖະໜົນ ຕຳຫຼວດມາໂລດ ຈັບໂລດເນາະ, ບໍ່ໄດ້. ດັ່ງນັ້ນ